ແປດຫຼັກ ມາຮອດແປດຫຼັກແລ້ວ. ເພິ່ນວ່າກັນຈັ່ງໃດ ຫົວໜ້ານຳພາ? ຖາມເພິ່ນແຫຼະ ຖາມຫົວໜ້າ. ເວົ້າແມ້ ຫົວໜ້ານຳພາ. ພາໄປຖ່າຍເດັກນ້ອຍ ນຳງົນອອກງົນຫີນຫັ້ນນະ ບ່ອນນ້ຳຕົກ. ນີ້ປີເມືອບ່ອນບ້ານກໍບໍ່ເຫັນໄດ້ລັກແປດ. ບໍ່ເຫັນແຫຼະ ບໍ່ເຄີຍມາເທື່ອ ແຕ່ຢູ່ນີ້ເທົ່າໃດປີ. ນີ້ຫາກໍຊິໄດ້ມາວະ. ໂອ້ຍ ຍາມບຸນຍາມສິນເຂົາມາຖາງບໍ່ໄດ້ໃສ່ຫຍັງເທົ່ານີ້ ຍາມປີໃໝ່ປີຫຍັງ ທຸກປີມັນເທົ່ານີ້ເຕັມ ເພາະວ່າສ່ວນຫຼາຍປີໃດປີໃດເຂົາກໍຕ້ອງມາເຮັດ. ງາມໆເນາະ ທັງຄູ່ນະ. ປີໃດປີໃດຕັ້ງຄອບຄົວກໍມັນມານີ້ລະ ພາກັນມາຫຼິ້ນນີ້ລະ. ລົງໄປຫັ້ນຈະເປັນນ້ຳຕົກມາໄຫຼລົງຕົງມາເລີຍ. ມັນນ້ຳຕົກຕັ້ງແຕ່ເກົ່າພຸ້ນຕິ. ທີນີ້ແຫຼະນ້ຳໄຫຼຕົງນີ້. ຖ່າຍທາງເທິງກໍທຳມະຊາດກໍໄປຢ່າງໜຶ່ງ. ອັນນີ້ແມ່ນຮ່ອງນ້ຳຫຼັກແປດ. ໂອ້ ມີນ້ຳທາງລຸ່ມເນາະ ນ້ຳທາງລຸ່ມເນາະ ລະ ເພື່ອນຕົກ ເພື່ອນຕົກ ໄປນຳທາງຕ່ຳ. ໂອ້ ເອົາຂຶ້ນເລີຍ ຢາກຂຶ້ນຂີ້ເລຍ ມັນໄປແລ້ວມັນຢ້ານ ມັນຢ້ານ ມັນຢ້ານ. ທິວທັດຫຼັກແປດ. ໂອ້ຍ ຢ່າໃຫ້ມັນໄປໄກຫັ້ນນາ. ໂອ້ຍ ໝອກມັນເປັນສັນນະ ແມ່ນຢ່າ. ວ້າວ ຈັບເບິ່ງ ຈັບເບິ່ງແມ່. ເຮີ້ຍ ຈິງ ມັນບໍ່ຈັບຢາກນະ. ໂອ້ຍ ມັນບໍ່ຕົກດອກ. ໂອ້ຍ ບໍ່. ທິວທັດແຫ່ງນີ້ຕັ້ງມີແຕ່ຄວາມງາມວິໄລ ຊົມແລ້ວເປັນຕາໜ້າຈັບໃຈ. ງາມອີ່ຫຼີນີ້. ອັນນີ້ກໍແມ່ນພູບາຈຽງຕິນີ້ ຫຼືວ່າພູຫຼັກ ຮະ? ຈະມາອາບນ້ຳຢູ່ນີ້ຍາມ ໄປເອົາຄູຈະລອງຈະແລງໄປເບິ່ງ ໃຫ້ມັນເຂົ້າຫຼາຍໆຄົນຕິ. ລະວັງເດ້ເຂົ້າ ໄປ ເຂົ້າມາຕິ. ຖ້າມີໂນ່ມີແນ່ງກໍເຂົ້າໄປນຳກັນນີ້ນະ. ນີ້ ຢຸດ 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 ຢຸດກ່ອນ ເຂັມ ດຽວ. ເບິ່ງພູຜາທຳມະຊາດງາມອີ່ຫຼີ. ເອົາ ກໍເວົ້ານຳແມ່.